ມາເບິ່ງຜູ້ບ່າວພີ່ນ້ອງ ມາເບິ່ງຜູ້ບ່າວມັດເຂົ້າມັດກ້າ ຄືໃສ່ຫຼາຍຈຸກແທ້ເຮີ້ຍ. ມັນອັນນັ້ນ ມັນແວບຢູ່. ບ່າວລວຍພີ່ນ້ອງ ອ້າຍບ່າວເລ່. ແວບ. ຜູ້ບ່າວມັດກ້າ. ມັນມັດເຂົ້າ. ເບົາ ບໍ່ເຮັດເດີ ງ່າຍເນາະເຮີ້ຍ. ມັນຄືພິຖີພິຖັນແທ້. ເຫັນບໍ່? ເອີ ເປະໂພດ. ບໍ່ເຕະກໍມາ ເຕະ. ເອົາເຕະເຮີ້ຍມຶງ ໃຫ້ໝໍລວຍເຕະ ກັບໝໍເລ່ເຮົາລຸກ. ມັນບໍ່ຕິດແບບນີ້. ດຳແລ້ວລະພີ່ນ້ອງ ໄຮ່ນ້ອຍນະ ດຳສອງຄົນກັບບ່າວລວຍ ແລະເຫຼືອແຕ່ຕະກ້າສາມຕານີ້ເນາະ ສຸດທ້າຍແລ້ວບາດນີ້. ດຽວເຮົາຫຼົກເອົາກ້າພໍດຳ ເຮົາຈັ່ງຊິດຳເນາະ. ເຮົາຊິຫຼົກກ້າກ່ອນພີ່ນ້ອງ ຖ້າເບິ່ງວ່າຊິໄດ້ຈັກມັດ ທີມຜູ້ບ່າວສາມຄົນ. ມາເບິ່ງບ່າວເລ່ພີ່ນ້ອງ. ໂອ້ ຄືບໍ່ ຄືບໍ່ນີ້? ໂອ້ຍ ບໍ່ຄືແລ້ວເນາະ. ສະບາຍດີພີ່ນ້ອງ. ຄືບໍ່ເດ້? ເອົາ ມັດເບິ່ງດູ. ສະບາຍດີເດີພີ່ນ້ອງ ສະບາຍດີຮອບສາຍໆເນາະ. ພົບພໍ້ກັບບ່າວໂອເລ່ພີ່ນ້ອງ ມາດຳນາຊ່ອຍເພິ່ນມື້ນີ້ ບອກມາດຳນາ ເພິ່ນໄດ້ມາຫຼົກກ້າ. ນາມັນຍັງແຫ້ງຢູ່ ນາຍັງ ນາຄາຕະກ້າ ເຫຼືອແຕ່ຄາຕະກ້າເນາະ. ລູກກໍບໍ່ໄດ້ດຳ. ໂອ້ ໂອ້ ມັດງາມຢູ່ເດີພີ່ນ້ອງເອີຍ. ອັນນີ້ມັດກ້າບ່າວໂອເລ່ ອັນນັ້ນມັດກ້າບ່າວລວຍ. ກ້າເຂົ້າເຕ້ຍ ແຕ່ວ່າເຂົ້າເພິ່ນນະງາມພີ່ນ້ອງ ນາງາມ. ບ່າວໂອເລ່ລາວໃສ່ຝຸ່ນຫຼາຍແລ້ວມັນງາມ ມີແຕ່ສູງໆ. ກ້າລາວນະມັນຈົນຊິລົ້ມພີ່ນ້ອງເບິ່ງ ຄວາມງາມຂອງມັນນະ ຂຽວຄັກປານຫຍັງ. ຍັງອ່ອນຍັງນ້ອຍພີ່ນ້ອງ ມັນກ້າ ກ້າບໍ່ໄດ້ເຫິງໃດ ຕົກນຳຫຼັງເຮົາອີກເດ້ພີ່ນ້ອງ. ໂອ້ຍ ຢ່າຄືວ່າກ້າຕົກແຕ່ເຫິງ ແທ້ມັນຍັງອ່ອນຢູ່ເດ້ກ້າ ແຕ່ວ່າມັນງາມ ມັນສູງ ມັນໃຫຍ່ ເປັນກີບ. ບ່າວໂອເລ່ລາວດຸໃສ່ຝຸ່ນພີ່ນ້ອງ ທັງຂີ້ແກບ ທັງຂີ້ງົວ ລາວຂົນໃສ່ນາລາວນະ ແບບໄຮ່ລະ ບໍ່ແມ່ນໄຮ່ລະລົດພຸ້ນບໍ່ເຮີ້ຍ. ໄຮ່ລະລົດແລ້ວຈັ່ງພໍ ໃສ່ໄຮ່ລະລົດຜູ້ໃດ. ເບິ່ງໄຮ່ນາລາວນະ ມີແຕ່ໄຮ່ນ້ອຍໆ ຫາກລາວໃສ່ໄຮ່ລະລົດພຸ້ນພີ່ນ້ອງ. ເບິ່ງຕະກ້ານະ ໄຮ່ນະບໍ່ໄດ້ໃຫຍ່ເດ້. ເບິ່ງຄວາມງາມຄວາມຖີ່ນະ ປາດໂພດໂພ ກ້າລາວຫາກງາມກວ່າໝູ່ແທ້ນີ້ແຫຼະພີ່ນ້ອງ. ມາລຸໃສ່ຝຸ່ນ ເຮັດ ຜູ້ບ່າວ ດຽວຊິຫຼົກໃຫ້ເຕະ. ຊິບໍ່ໄດ້ບໍ່ ຈັກຜູ້ລະ 30 ມັດ. ໂອ້ຍ ໄດ້ເນາະ. ໂອ້ ເບິ່ງຜູ້ບ່າວມັດກ້າ ຜູ້ບ່າວລວຍເຕະ ສຽງລົດໄຖດັງສະໜັ່ນຢູ່ພີ່ນ້ອງ. ຊາວນາຕ້ອງ ຫາເມຍໃຫ້ໝໍບໍ່? ໂອ້ ພໍ່ບ່າວເລ່ວ່າຫາຜູ້ມາລ້ຽງບ່າວເລ່ນະພີ່ນ້ອງ ຫາເມຍໃຫ້ລາວແດ່. ຜູ້ໃດສົນໃຈກໍຕິດຕໍ່ໄດ້ພີ່ນ້ອງ ບ່າວເລ່ ບ່າວລວຍຍັງບໍ່ມີເມຍ. ໂສດ 100% ໂສດ 100% ອາຍຸບໍ່ກ່ຽວ ໃສ່ດຽວໄດ້ເບິດ. ແມ່ຮ້າງແມ່ໝ້າຍກໍເອົາ ບ່າວເລ່ວ່າ ລູກຕິດແຮ່ງມັກ ບໍ່ເຈັບແອວ ບໍ່ຍາກລ້ຽງລູກນ້ອຍ. ແບບລູກຕິດມາເລີຍແຮ່ງຄັກ ບ່າວເລ່ວ່າ ສະບາຍ. ອາຍຸກໍບໍ່ກ່ຽວພີ່ນ້ອງ ຂໍແຕ່ວ່າມັກກັນກໍພໍເນາະ. ຫຼາຍຄົນກໍຖາມຕິດຕໍ່ບ່າວເລ່ແນວໃດ ເຂົ້າເຟສລາວໂລດພີ່ນ້ອງ. ເຟສລາວນະຊື່ລີໂວ ນຳໂຊກ ຊື່ເຟສລາວ. ເອົາ ໂປຣໂມດໃຫ້ພ້ອມ. ໂສດ ໂສດ 100% ໄຖນາກໍໄດ້ ຫຼົກກ້າກໍໄດ້ ບ່າວເລ່ວ່າ ເຮັດໄດ້ເບິດ ເປັນໄດ້ເບິດທຸກຢ່າງ ຍົກເວັ້ນຄົນທີ່ເຂົາຮັກ. ເປັນໄດ້ເບິດທຸກຢ່າງ ເສຍດາຍ ແຕ່ບໍ່ໄດ້ເປັນຄົນທີ່ເຂົາຮັກ. ເອົາ ເຈັບຕິ ບໍ່ ກະເຈັບເຕີບຢູ່ເດ້ ບໍ່. ເອົາ ລົກລອງດູ. ໂອ້ ໂອ້ ເອົ້າ ດຶກ ຕົວມີນ້ຳມັນກໍງ່າຍເນາະ. ບ່າວເລ່ລາວບໍ່ມັກຫຼົກກ້າມີນ້ຳພີ່ນ້ອງ ເປື້ອນພີ່ນ້ອງ ມັນເປື້ອນລາວວ່າ. ແຕ່ວ່າຄັນຫຼົກມີນ້ຳມັນກໍງ່າຍເນາະ ຄັນແມ່ນມັນພົງເລີຍແຮ່ງງ່າຍກວ່າມີນ້ຳອີກເລີຍພີ່ນ້ອງ. ອັນນີ້ມັນຝົນຕົກພໍມາແຊະໃຫ້ມັນປຽກຊື່ໆ. ມັນແທ້ກ້າລາວບໍ່ໄດ້ຫຼົກຍາກເດ້ ຫຼົກງ່າຍໆນີ້ ຖືວ່າຫຼົກງ່າຍເດ້ກ້າລາວ. ສູນກໍລົ້ມພີ່ນ້ອງ ສູນກໍລົ້ມ ງາມ ງາມ ກ້າງາມແຮງຈົນລົ້ມ ບໍ່ເບິ່ງນະ ສູນກໍລົ້ມ ງາມບໍ່ພີ່ນ້ອງກ້ານີ້? ເບິ່ງໃນຄວາມງາມເຂົ້າເຕ້ຍ ເບິ່ງໃນຈຸດຊິລົ້ມກ້າລາວ ສະອອນເດ້ເນາະ ຢາກໄດ້ເມືອດຳນາຢູ່ບ້ານເດ້ເນາະ. ເສຍດາຍແຕ່ນາເຮົາແລ້ວໄປເລີຍພີ່ນ້ອງ ມັນໄກ ແມ່ນມາຫຼົກເອົານຳລາວນີ້. ໂອ້ ໂພດໂພຄວາມງາມ ເປັນກີບເປັນກີບຢູ່ນີ້. ເບິ່ງແດ່ພີ່ນ້ອງ ຫຼົກບໍ່ໄດ້ຍາກໃດ ເຫັນບໍ່? ຮະ ບໍ່ໄດ້ຂາດ ບໍ່ໄດ້ເຂີດຫຍັງໃດ ບໍ່ໄດ້ມີຂາດຫົວໂກນໃດ ເຫັນບໍ່? ງ່າຍໆ ພີ່ນ້ອງ ຮະ ເນາະ ຫຼົກງ່າຍພີ່ນ້ອງ ຖ້າແມ່ນມີນ້ຳແຮ່ງງ່າຍ. ງາມອີ່ຫຼີ ຍັງສະອອນກ້າລາວຢູ່. ດຽວຫຼົກອອກ ຫຼົກອອກອັນພໍໄດ້ດຳສາມໄຮ່ນີ້ແລ້ວກໍພໍພີ່ນ້ອງ ແລ້ວກໍໃຫ້ງົວລາວຕັດຖິ້ມ ແລ້ວກໍໃຫ້ເຂົາເຈົ້າມາຫຼົກເອົາ ຈັ່ງຊິໄດ້ດຳເນາະ. ເຮັດລວຍ ມັນຕິດ ມັນຕິດ ລູກສູບຕິດບໍ່? ລູກສູບຕິດ ຕົວຫ່າງໆ ແຮ່ງຕິດເລີຍ. ຄັນຕົວຖີ່ນະບໍ່ຕິດ ຫຼົກເປັນງ່າຍຢູ່ ຄັນມັນຕິດເນາະ. ມັນບໍ່ມີນ້ຳເຮີ້ຍ ແມ່ນດູດນ້ຳໃສ່ນີ້ ໂອ້ຍ ຫຼົກງ່າຍຂະໜາດໃດນີ້ ຂະໜາດບໍ່ມີນ້ຳຍັງຫຼົກງ່າຍ. ມາ ມາພີ່ນ້ອງ ຫຼົກກ້າ ກ້ານາບ່າວເລ່. ເກືອບແມ່ນບໍ່ທັນບ່າວເລ່ແລ້ວນາພີ່ນ້ອງ ໄຄແຕ່ນາເຮົາແລ້ວແຫຼະ ຍັງເຫຼືອແຕ່ນາບໍ່ມີນ້ຳ ເທົ່ານັ້ນ ກໍເລີຍໄດ້ມາດຳຊ່ອຍເພິ່ນ. ແຕ່ລະປີນີ້ເພິ່ນແລ້ວກ່ອນ ກໍແມ່ນ ເທື່ອວ່າຊິມາຊ່ອຍເພິ່ນເທົ່າໃດນະ ຍາກວຽກພີ່ນ້ອງ. ຮອບກ່ອນໄຖອຸດນາກະ ລາວໄຖໝູພັດໄດ້ລູກ ໃຜແຕ່ມາທັນຊ່ວງດຳນາ ນາເຮົາແລ້ວ. ມັນຫຼົກຫຼາຍບໍ່ໄດ້ພີ່ນ້ອງ ມັນຫຼົກຫຼາຍຕົ້ນບໍ່ໄດ້ ມັນຕິດ ມັນຕິດເປັນຕົມ ບໍ່ມີນ້ຳ ບໍ່ໄດ້ວ່າບໍ່ດູດກະຢ່າ. ມັນລຳບໍ່ຫຼາຍ ແລ້ວກໍເລີຍຫຼົກເລີຍຊະລະວະ ແລ້ວກໍໄປເຕະເອົາຢູ່ນ້ຳ. ຄັນແມ່ນກ້າຫຼົກຍາກ ມັນເປັນຫຍັງ ເປັນຕົມຢູ່ ໂອ້ຍ ຍັງຫຼົກບໍ່ໄດ້ ຍັງຫຼົກບໍ່ໄດ້ເລີຍນີ້ ຄັນກ້າຫຼົກຍາກ ຖ້າມັນຂາດຫົວໂກນນະ ຖ້າມັນບໍ່ຂາດຫົວໂກນນະ. ກ້າມັນງາມ. ເຮັດ ເຮັດນອດ ທີລະດຽວ ເຈົ້າຊິໄດ້ເຂົ້າຫຼາຍຢູ່ພີ່ນ້ອງເອີຍ ມາປີນີ້ໄດ້ມາດຳນາຊ່ວຍເທີ. ໄດ້ເຂົ້າຈັກສອບແຕ່ລະປີເດ້? ສູງສຸດກໍ 100 100 ບໍ່? ນາບໍ່ຫຼາຍນີ້ໃດ. ຕ່ຳກະ 94 95. ນາບ່າວເລ່ນະບໍ່ໄດ້ຫຼາຍເດ້ພີ່ນ້ອງ ແຕ່ວ່າໄດ້ເປັນ 100 ສອບ ລາວໃສ່ຝຸ່ນຫຼາຍ ນາລາວງາມ ບໍ່ໄດ້ເຮັດຫຼາຍ ແຕ່ວ່າໄດ້ເຂົ້າຫຼາຍ. ແຕ່ກ່ອນຊ່ວງບໍ່ມີຝຸ່ນນະກະ 60 ສອບ. ຕອນນັ້ນ ຕອນນາບໍ່ມີຝຸ່ນນະໄດ້ 60 ສອບພີ່ນ້ອງ ປີໃດຄັນບໍ່ໃສ່ຝຸ່ນເລີຍນະ ໃສ່ຝຸ່ນໜ້ອຍນະໄດ້ 60 ສອບ. ອັນນີ້ລາວໃສ່ຝຸ່ນຫຼາຍ ໄຮ່ລະລົດ ໄຮ່ລະລົດ ລົດໄຖໜຶ່ງໄຮ່ນາ ໄດ້ 100 ສອບພີ່ນ້ອງ ໄດ້ທົບເຄິ່ງ. ບໍ່ເຮັດຫຼາຍແຕ່ໄດ້ເຂົ້າຫຼາຍພີ່ນ້ອງ ລາວມີຝຸ່ນ ໃສ່ຝຸ່ນຫຼາຍ ລາວດຸໃສ່ຝຸ່ນ. ອັນຄືນາໄຮ່ໃຫຍ່ໂຕເທິງນີ້ສີ່ລົດເດ້. ໄດ້ຫຼາຍນີ້ເນາະ ບ່າວເລ່ນີ້ສຸດຍອດພີ່ນ້ອງ ເລື່ອງຂົນຝຸ່ນລົງນານີ້ ຂົນຫຼາຍອີ່ຫຼີ. ດຸຝົນ ຝົນຂະໜາດ. ຂົນໄປແຕ່ເນາະ ຟ້າເສຍດາຍພຸ້ນ. ເຄີຍຂົນເລີຍເນາະ ຂົນໃສ່ຄູ່ປີຄູ່ປີແລ້ວເຂົ້າໄດ້ຫຼາຍຕິບາດເນາະ. ນາໜ້ອຍດຽວກໍໄດ້ເຂົ້າເປັນ 100 ສອບພຸ້ນ ຈາກປົກກະຕິໄດ້ 60 ສອບ. ສຸດໆ ກໍບໍ່ມີຝຸ່ນເດ້ ໃສ່ຝຸ່ນຫຼາຍໄດ້ຮອດ 100 ປາດ ຄັກອີ່ຫຼີ. ຊ່ວງນັ້ນເຮັດໃສ່ແຕ່ປຸຍ ປຸຍມັນໄດ້ບໍ່ຫຼາຍດອກ ມັນເຮັດໃຫ້ງາມຊື່ໆ ບໍ່ໄດ້ເຮັດໃຫ້ໄດ້ຫຼາຍດອກ. ປຸຍມັນກໍເຊົາເດ້. ປຸຍນະມັນເຮັດໃຫ້ງາມ ໃຫ້ຂຽວຂຶ້ນຊື່ໆ ບໍ່ໄດ້ເຮັດໃຫ້ເຂົາໄດ້ເຂົ້າຫຼາຍ. ປຸຍນະມັນກໍເບິດ ກາງດິນທາງປາກນີ້ນະ. ວ່າລົກກະບໍ່ໄດ້ເກັ່ງເນາະ ລົກພໍໄດ້ຢູ່ ພໍໄດ້ດຳຢູ່ ລົກບໍ່ເກັ່ງຄືເຂົາ. ທີມຜູ້ຊາຍກໍແນວນີ້ແຫຼະພີ່ນ້ອງເອີຍ ຜູ້ຊາຍເຮັດນາ ລົກກະສ່ຳນີ້ລະ. ຝົນບໍ່ຕົກ ບໍ່ ມັນຂີ້ລີ້ຢູ່. ທາງນີ້ຕົກບໍ່? ຕົກ ຕົກຢູ່. ໂອ້ ບໍ່ແຮງ ບໍ່ເຫິງ. ຢູ່ບ້ານຊິຕົກເນາະ ບ້ານເຮົາບໍ່ຕົກພີ່ນ້ອງເອີຍ ບ້ານບໍ່ເລບໍ່ຕົກ. ວ່າຢູ່ຄືມີນ້ຳແຖວນັ້ນນະ ຫົນທາງນີ້. ກະລົກງ່າຍໆ ແຕ່ບໍ່ມີນ້ຳ. ເຈາະມັນສອດໝໍລວຍກ່ອນ. ດຽວມັນຊິຫ່ຽວ. ນານີ້ມີແຕ່ຜູ້ຊາຍພີ່ນ້ອງ ບ່າວລວຍ ບ່າວເລ່ ພໍ່ກັບແມ່ເຮັດ. ເອື້ອຍຊ່ວຍ ເຮັດນຳແຫຼະ ນຳອາ ເຮັດນຳອາ ອາມັນກໍເຮັດບໍ່? ເຮັດເປັນໂຖງນາ ອາເລີນ. ເບິ່ງບ່າວເລ່ມັດພີ່ນ້ອງ. ບໍ່ຄ່ອຍມີຫຍ້າເນາະ. ບໍ່ ມັນເຂົ້າມັນຖີ່ມັນຫຍ້າ ມັນຕົກຖີ່ແລ້ວມັນຫຍ້າບໍ່ຄ່ອຍມີ. ຕອນກະເດ້ ເດີນໄປດຳນາແລ້ວເນາະ. ຕາເທິງແລ້ວໃຫ້ເຂົາລົງມາເບິດ ຕາເທິງ ເອົາ ໃຫ້ເຂົາລົງມາເບິດເລີຍ ໃຫ້ເຂົາລົງມາເບິດ. ແລ້ວ ແລ້ວ. ມໄວນີ້ເນາະ. ເຕ້ຍເອີຍ ສູງໄປ ເຂົ້າເຕ້ຍສູງກວ່າເຂົ້າສູງ ໄປມາແລ້ວບໍ່? ຄັນໃສ່ເຂົ້າສູງ ໂອ້ຍ ແຮງບໍ່ເວົ້າ ຊິລົ້ມກ້າແຕ່ກ່ອນ ເປັນລົມກ້າ ເຂົ້າເຕ້ຍ ເຂົ້າສູງຈັ່ງໃດ. ມັດແລ້ວນີ້ກໍຊິຂຶ້ນແລ້ວພີ່ນ້ອງ ມາກິນເຂົ້າແຕ່ມື້ຕໍ່ ຕອນນີ້ເຕະຢູ່ກະເພາະ. ຕະກີ້ວ່າຊິຕັດໃຫ້ງົວກິນພຸ້ນນະ ໃຜກໍຢາກໄດ້ຢາ ເລືອກແລ້ວ ກ້າງາມໃຜກໍຢາກໄດ້ຕົວະ ກ້າຊິໄດ້ໄປເອົາ ລົກກໍລົກງ່າຍເນາະ. ມັນປາໄວ້ເຖິງນະ ຄັນມັນບໍ່ມີໃຜມາລົກເອົາ ກໍຕັດແລ້ວ ຄັນຢາກໄດ້ກໍມາລົກເອົາກ່ອນ ຖ້າລົກເອົາກໍດຳມາແລ້ວ ມັນກໍເທື່ອນຊິແລ້ວ ບໍ່ມີຫຍ້າເລີຍເນາະ ໂອ້ ງາມດີ ຫຍ້າລະບໍ່ເຫັນເລີຍ ຄືເຂົ້າ ເຮັດແນວໃດວ່າຄືຫຍ້າເດ້ ຫວ່ານຖີ່ ຫວ່ານຖີ່ໄວ້ຢູ່ນະ ທາງພຸ້ນເດ້ ບໍ່ຖີ່ແຮງສ່ຳນີ້ບໍ່ ບອຍ ກ້າທາງນີ້ບໍ່ຖີ່ແຮງສ່ຳນີ້ ບໍ່ ແລ້ວກ້າກູຫາງປີມັນບໍ່ຢາກອອກ ຫວ່ານຖີ່ຢູ່ແຕ່ມັນບໍ່ຢາກອອກ. ເຂົາປູກບໍ່ໄດ້ພັກ ຫຶ? ໃນເຂົາປູກບໍ່ໄດ້ພັກບໍ່? ບໍ່ ບໍ່ໄດ້ພັກໃດ ແກ່ຫວ່ານນີ້ແຫຼະ ຫວ່ານຈອມເລີຍ ຜົມແກ່ໝົດ ຫວ່ານມື້ນີ້ ພັດເອົາບໍ່? ຫຶ? ຫວ່ານຈອມເລີຍ ທັງຫວ່ານທັງນ້ຳເລີຍ ບໍ່ໄດ້ແຊ່ ບໍ່ໄດ້ພັດ ບໍ່ໄດ້ເລືອກ. ເຮົາເອົານ້ຳປະໄວ້ແລ້ວສອງສາມມື້ແລ້ວມາຫວ່ານ ແມ່ນບໍ່? ຝັງນ້ຳໄວ້ ຝັງນ້ຳໄວ້ ຫວ່ານຈອມເດ້ ເຮົາບໍ່ໄດ້ແຊ່ ບໍ່ໄດ້ອັນນັ້ນ ຫວ່ານຈອມເອົາ ບໍ່ໄດ້ເລືອກ ບໍ່ໄດ້ພັດ ບໍ່ໄດ້ໝັກ ບໍ່ໄດ້ອັນອົບ ບໍ່ໄດ້ອັນຫຍັງເລີຍບໍ່? ຫວ່ານເບິດສອບເລີຍ ບໍ່ໄດ້ແຊ່ນ້ຳອີກ ຈົມ ຫວ່ານຈອມ ຫວ່ານຈົມເອົາເລີຍ ໂອ້ ຫວ່ານ ໃສ່ສູດຫວ່ານຈອມເລີຍ ຫວ່ານດຽວ ແລ້ວແຕ່ຜູ້ມັກ ແລ້ວແຕ່ຜູ້ມັກພີ່ນ້ອງ ຄັນຫວ່ານແບບເຮົາແຊ່ແລ້ວເຮົາມາອົບແລ້ວມັນຊິຂຶ້ນໄວ ຂຶ້ນໄວ ເພາະມັນອອກຮາກເດ້ ຕ້ອງຖ້າມັນຫັ້ນນະ ຕ້ອງຖ້າມັນອອກເອງ ແລ້ວແຕ່ຜູ້ມັກໂລດ ໃຜຢາກຕົກໄວເພິ່ນກໍຂໍເລກພີ່ນ້ອງ ແລ້ວ ແລ້ວກໍ ແລ້ວ ແລ້ວ. ຫວ່ານງົມນ້ຳ ຫວ່ານບໍ່ເຫັນ ຈັກແມ່ນເຂົ້າໃສ່ຫຼາຍບໍ່ຫຼາຍ. ຈັກອອກບໍ່ ຮ້ອຍ ຫຼາຍມັດເຕີບ ບໍ່ມີຫຍ້າຈັກອັນເລີຍເນາະ ງາມດີ. ຂຶ້ນແລ້ວພີ່ນ້ອງ ບັດນີ້ເນາະ ດຽວໄປຫາກິນເຂົ້າທ່ຽງກ່ອນ. ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີເນາະພີ່ນ້ອງ ພໍ້ກັນຄລິບໜ້າເນາະ. ໄປແລ້ວ ສະບາຍດີ ເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ລຸຍ ມື້ນີ້ເບິດມື້ ໃຫ້ມັນແລ້ວ.